ໃນຕອນເຊົ້າຂອງວັນທີ 10 ພຶດສະພາ 2018 ກອງເລຂາຄະນະກຳມະການແມ່ນ້ຳຂອງແຫ່ງຊາດ ໄດ້ຈັດກອງປະຊຸມລິເລີ່ມໂຄງການຄຸ້ມຄອງ ແລະ ປົກປັກຮັກສາດິນບໍລິເວນນ້ຳ ຢູ່ຂົງເຂດອ່າງແມ່ນ້ຳຂອງຕອນລຸ່ມ, ເຊິ່ງກອງປະຊຸມດັ່ງກ່າວໄດ້ຈັດຂຶ້ນຢູ່ທີ່ໂຮງແຮມປາກເຊ ແຂວງຈຳປາສັກ ໂດຍໃຫ້ກຽດເປັນປະທານຂອງທ່ານ ບຸນມີ ພຸດທະວົງ ຮອງລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ມີຜູ້ເຂົ້າຮ່ວມຈາກຕາງໜ້າທະນາຄານພັດທະນາເຢຍລະມັນປະຈຳ ສປປ ລາວ, ມີຫົວໜ້າກົມ, ຮອງກົມ, ຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງຈຳປາສັກ ຈາກຂະແໜງການທີ່ກ່ຽວຂ້ອງ ແລະ ທ່ານຜູ້ຕາງໜ້າຈາກອົງການຈັດຕັ້ງສາກົນເພື່ອການອະນຸລັກທຳມະຊາດ ຫຼືວ່າ IUCN ພ້ອມທັງອຳນາດການປົກຄອງທີ່ນອນຢູ່ໃນໂຄງການເຂົ້າຮ່ວມທັງໝົດ 55 ທ່ານ. ຈຸດປະສົງຂອງກອງປະຊຸມໃນຄັ້ງນີ້ ແມ່ນເພື່ອແຈ້ງໃຫ້ຂະແໜງການທັງສູນກາງ ແລະ ທ້ອງຖິ່ນ ໄດ້ຮັບຊາບກ່ຽວກັບການເລີ່ມຕົ້ນຈັດຕັ້ງປະຕິບັດໂຄງການ ເພື່ອນຳສະເໜີຄວາມເປັນມາຂອງໂຄງການ ເປັນຕົ້ນແມ່ນໂຄງຮ່າງການຈັດຕັ້ງຂອງໂຄງການ, ພາລະບົດບາດ ແລະ ຜົນໄດ້ຮັບຈາກການປະຕິບັດໂຄງການ, ເພື່ອນຳສະເໜີປຶກສາຫາລື ແລະ ປະກອບຄຳເຫັນ ກ່ຽວກັບແຜນວຽກງານ 5 ປີ ແລະ 1 ປີຂອງໂຄງການ, ເພື່ອນຳສະເໜີສະພາບປັດຈຸບັນ ແລະ ຂໍ້ມູນພື້ນຖານຂອງດິນບໍລິເວນນ້ຳຣາມຊາ, ບຶງກຽດໂງ່ງ ເຊິ່ງແມ່ນພື້ນທີ່ຂອງໂຄງການ ແລະ ເພື່ອສະເໜີພາລະບົດບາດຄວາມຮັບຜິດຊອບຂອງຄະນະຈັດຕັ້ງປະຕິບັດໂຄງການຂັ້ນສູນກາງ ແລະ ທ້ອງຖິ່ນ, ເພື່ອເປັນການລິເລີ່ມໂຄງການຄຸ້ມຄອງ ແລະ ປົກປັກຮັກສາດິນບໍລິເວນນ້ຳ ຢູ່ຂົງເຂດອ່າງແມ່ນ້ຳຂອງຕອນລຸ່ມ ເປັນຕົ້ນແມ່ນການຄຸ້ມຄອງ ແລະ ປົກປັກຮັກສາດິນບໍລິເວນນ້ຳ ຢູ່ບຶງກຽດໂງ່ງ ເມືອງປະທຸມພອນ ແຂວງຈຳປາສັກ ໂດຍປະຕິບັດຕາມສັນຍາແມ່ນ້ຳຂອງປີ 1995 ວ່າດ້ວຍການຮ່ວມມືເພື່ອພັດທະນາອ່າງແມ່ນ້ຳຂອງແບບຍືນຍົງຂອງສີ່ປະເທດ ແລະ ທັງເປັນການປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສົ່ງເສີມການນຳໃຊ້ຊັບພະຍາກອນຊີວະນານາພັນ ຢູ່ຂົງເຂດອ່າງແມ່ນ້ຳຂອງໃຫ້ມີຄວາມຍືນຍົງ, ໂດຍຕອບສະໜອງໃຫ້ການພັດທະນາເສດຖະກິດສັງຄົມ ແລະ ຄວາມເປັນຢູ່ທີ່ດີຂອງປະຊາຊົນບັນດາປະເທດພາຄີ, ໂດຍໃຫ້ສອດຄ່ອງກັບຄວາມຕ້ອງການເພື່ອປົກປ້ອງ, ຮັກສາ, ເສີມຂະຫຍາຍ, ຄຸ້ມຄອງເງື່ອນໄຂທາງດ້ານສິ່ງແວດລ້ອມ ແລະ ສິ່ງທີ່ມີຊີວິດຢູ່ໃນນ້ຳ, ລວມທັງບຳລຸງຮັກສາຄວາມດຸ່ນດ່ຽງທາງດ້ານນິເວດວິທະຍາຕໍ່ອ່າງແມ່ນ້ຳຂອງ. ຄຽງຄູ່ກັບການຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຈຶ່ງໄດ້ຈັດຕັ້ງປະຕິບັດໂຄງການຄຸ້ມຄອງ ແລະ ປົກປັກຮັກສາດິນບໍລິເວນນ້ຳ ຢູ່ໃນເຂດອ່າງແມ່ນ້ຳຂອງຕອນລຸ່ມ ໂດຍການສະໜັບສະໜູນທຶນຈາກລັດຖະບານສະຫະພັນເຢຍລະມັນ ໂດຍຜ່ານຄະນະກຳມາທິການແມ່ນ້ຳຂອງສາກົນ ແນໃສ່ປົກປັກຮັກສາ ແລະ ອະນຸລັກຊີວະນານາພັນ ຢູ່ຂົງເຂດອ່າງແມ່ນ້ຳຂອງຕອນລຸ່ມ, ເຊິ່ງສັນຍາແມ່ໄດ້ເຊັນກັນລະຫວ່າງ ຄມສ ກັບລັດຖະບານສະຫະພັນເຢຍລະມັນ ຈຳນວນເງິນ 8 ລ້ານຢູໂຣ. ໃນນີ້ໄດ້ແບ່ງອອກເປັນສີ່ພູດ ເຊັ່ນວ່າ 1 ລ້ານຢູໂຣ ຈ້າງຊ່ຽວຊານ, 1 ລ້ານຢູໂຣ ແມ່ນກອງເລຂາຄະນະກຳມະການແມ່ນ້ຳຂອງສາກົນຮັບຜິດຊອບ, 4 ລ້ານຢູໂຣ ເຊັນກັບກຳປູເຈຍ ແລະ 2 ລ້ານຢູໂຣ ເຊັນກັນລະຫວ່າງ ສປປ ລາວ ກັບທະນາຄານພັດທະນາເຢຍລະມັນ ແລະ ທຶນສົມທົບຂອງລັດຖະບານ ສປປ ລາວ ໃນຈຳນວນ 240,000 ຢູໂຣ. ມີໄລຍະຈັດຕັ້ງປະຕິບັດໂຄງການ 5 ປີ, ເຊິ່ງເລີ່ມຕົ້ນຕັ້ງແຕ່ປີ 2016 ຈົນເຖິງປີ 2021. ພ້ອມດຽວກັນນັ້ນ, ໃນກອງປະຊຸມຍັງໄດ້ປະກອບຄຳຄິດຄຳເຫັນໃສ່ແຜນວຽກຂອງໂຄງການຢ່າງກົງໄປກົງມາ, ເພື່ອເຮັດແນວໃດໃຫ້ສາມາດສ້າງໄດ້ແຜນວຽກຂອງໂຄງການທີ່ແທດເໝາະກັບສະພາບຕົວຈິງໃນປັດຈຸບັນນີ້ຂອງພື້ນທີ່ໂຄງການ ແລະ ສະພາບດ້ານເສດຖະກິດສັງຄົມຂອງບັນດາບ້ານເປົ້າໝາຍຂອງໂຄງການ, ແນໃສ່ເຮັດໃຫ້ການຄຸ້ມຄອງດິນບໍລິເວນນ້ຳບຶງກຽດໂງ່ງ ກໍຄືການຊົມໃຊ້ຊັບພະຍາກອນຊີວະນານາພັນຂອງບຶງດັ່ງກ່າວ ມີຄວາມຍືນຍົງຕະຫຼອດໄປ. ຫຼັບນອນພັກຜ່ອນອົບອຸ່ນໃຈ ອາກາດດີໆ ສາຍລົມພັດຜ່ານດອກໄມ້ ສູດດົມກິ່ນຫອມໂລກສົດໃສ ແຕ່ວັນນີ້ອາກາດດີໆບໍ່ມີໃຫ້ເຮົາ ມົນລະພິດເນົ່າໆຢູ່ຮອບຕົວເຮົາ ມີແຕ່ແດດຮ້ອນແຜດເຜົາ ອີກບໍ່ນານເຮົາຄົງຕ້ອງຕາຍ.